ໜຶ່ງ ແບໜຶ່ງ. ໂອ້ ຕ້ອງໄດ້ຈ້ຳເນາະ. ເອີ ເຮົາຈ້ຳຜີ ຈ້ຳຜີເນາະ ທາງນີ້ເນາະ. ອັນຂາຍເຄື່ອງເພິ່ນ ມີສິນຄ້າໄທ ສິນຄ້າລາວ ສິນຄ້າຫວຽດນາມຢູ່ນີ້. ວ່າງໆ ເພິ່ນກະສານອະນວກ. ເອີ. ນີ້ຄືອະນວກເພິ່ນ. ອະນວກນີ້ຄືສະວິງ ສອນປາພີ່ນ້ອງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງອີກເທື່ອໜຶ່ງ. ຕອນນີ້ບ່າວໂນດກັບອ້າຍສີຫອມກຳລັງຈະພາກັນເຂົ້າໄປທີ່ບ້ານທ່າຜິງເນາະ. ໝູ່ບ້ານທ່າຜິງເປັນໝູ່ບ້ານດັ້ງເດີມຂອງຊົນເຜົ່າບຣູ ຊົນເຜົ່າຕຣີພີ່ນ້ອງ ທີ່ວ່າຢູ່ໃນເຂດພູດອຍ. ເປັນໝູ່ບ້ານທີ່ວ່າຫ່າງຈາກບ້ານກະດໍປະມານ 5-6 ກິໂລພີ່ນ້ອງ. ເອົາ ບັນຍາກາດຕາມຖະໜົນຫົນທາງທີ່ເຮົາຈະເຂົ້າໄປກະຊິມີປະມານນີ້ພີ່ນ້ອງເນາະ. ຢູ່ຫວ່າງນີ້ນີ້ຈະເປັນຂຸມນະພີ່ນ້ອງ ຂຸມບອມເດີ. ໂຕນີ້ຈະເປັນຂຸມບອມ ຂຸມລະເບີດເນາະ. ເຮົາຕ້ອງໄດ້ຜ່ານຫ້ວຍເດ້ນີ້ ເວລາເຮົາເຂົ້າມານີ້. ໂອ້ໂຫ. ບັນຍາກາດຕາມຖະໜົນຫົນທາງທີ່ເຮົາຈະເຂົ້າໄປພີ່ນ້ອງເນາະ ຢູ່ຫວ່າງບ່າວໂນດຢືນນີ້ຈະເປັນໄຮ່ຂອງປະຊາຊົນໃນເຂດນີ້. ສາຍພູທີ່ພີ່ນ້ອງເຫັນນີ້ກໍເປັນສາຍພູຫຼວງຕິດຈອດກັບປະເທດຫວຽດນາມພີ່ນ້ອງເນາະ ຂັ້ນລະຫວ່າງຊາຍແດນວິລະບູລີກັບເມືອງເຊໂປນເຮົາພີ່ນ້ອງເນາະ. ຕາມບໍລິເວນຮົ້ວໄຮ່ປາຍສວນເພິ່ນຢູ່ເຂດນີ້ນີ້ ຈະມີຂຸມໂບມຫຼາຍພີ່ນ້ອງ. ນີ້ຈະແມ່ນຂຸມໂບມທັງໝົດເລີຍໄດ໋ເນາະ. ຫວ່າງນີ້ຈະເປັນຂຸມໂບມທັງໝົດເລີຍຂອງຄົນໃນເຂດນີ້ ແມ່ນທັງໝົດເລີຍພີ່ນ້ອງເນາະ. ພຸ້ນ ແຕ່ກ່ອນເຮືອນຄົນຢູ່ໃນເຂດບ້ານກະດໍກໍເປັນແບບນີ້ພີ່ນ້ອງເນາະ ແຕ່ວ່າມາປັດຈຸບັນນີ້ເຂົາກໍຖົມໝົດແລ້ວ. ໂຕນີ້ຈະເປັນຂຸມໂບມ ຂຸມລະເບີດນັ້ນເອງພີ່ນ້ອງ ເຕັມໄປໝົດເລີຍ. ຖ້າວ່າເອົາໂດຣນບິນນີ້ ເຮົາຈະໄດ້ເຫັນມຸມສູງ ເຫັນເປັນອີກພາບມິຕິໜຶ່ງພີ່ນ້ອງ. ແນມໄປຈົນສຸດລູກຫູລູກຕາພີ່ນ້ອງເນາະ ເປັນສາຍພູຫີນບູນເດີທາງ. ບັນຍາກາດຢູ່ເຂດນີ້ນີ້ ໂອ້ ອາກາດໜາວແຮງພີ່ນ້ອງເນາະ ປະມານ 19 ອົງສາ. ຖ້າວ່າມີຝົນນີ້ຕົກຢູ່ປະມານ 14 ອົງສາພຸ້ນແຫຼະ. ໂອ້ ອີ່ແມ່ໄປບ້ານກະດໍບໍ່? ໂອ້ ບໍ່ໄປນຳບໍ່? ໂດຍ ໂດຍ ໂດຍ. ເອົ້າ ເພິ່ນບໍ່ໄປນຳພີ່ນ້ອງເອີຍເນາະ ເພິ່ນຊິຍ່າງໄປ ເພິ່ນວ່າ. ເອີ ໂຕນີ້ຈະເປັນໄຮ່ນາຂອງປະຊາຊົນໃນເຂດນີ້ພີ່ນ້ອງ. ໄຮ່ນາຢູ່ໃນເຂດພູດອຍນີ້ຈະບໍ່ມີຫຼາຍເດ້ ຈະມີແຕ່ບາງໝ່ອງເທົ່ານັ້ນເນາະ. ຕາມຖະໜົນຫົນທາງທີ່ເຂົ້າໄປບ້ານທ່າຜິງນີ້ ເຮົາຈະເຫັນເປັນໄຮ່ນາແບບຊີ້ພີ່ນ້ອງເນາະ. ແຕ່ວ່າຢູ່ທາງອັນຈຸດສຸມພະບັງນີ້ຈະບໍ່ມີໄຮ່ນາເລີຍ ໂຕນັ້ນຈະເປັນອັນນັ້ນ ຈະເປັນໄຮ່ສ່ວນຫຼາຍພີ່ນ້ອງເນາະ. ເພິ່ນຈະເຮັດໄຮ່ຕາມຫົວພູພຸ້ນ. ກ່ອນຈະໄດ້ນາແບບຊີ້ກໍບໍ່ງ່າຍພີ່ນ້ອງເນາະ. ຊາວບ້ານເຂົາເຈົ້າຕ້ອງໄດ້ຈ້າງລົດຟອດມາດຸດສາກ່ອນພີ່ນ້ອງເອີຍເນາະ ຈຶ່ງໄດ້ນາແບບຊີ້ ບຸກເບີກສະຖານທີ່ເນາະ. ແຕ່ຂໍ້ເສຍກໍຄືຕ້ອງໄດ້ຕັດໄມ້ທຳລາຍປ່າແຫຼະພີ່ນ້ອງ ກ່ອນຈະໄດ້ນາໄດ໋. ເອີ ແຕ່ກ່ອນຫວ່າງນີ້ກໍຊິເປັນອັນຂຸມລະເບີດ ຂຸມບົມຫັ້ນແຫຼະພີ່ນ້ອງ. ແຕ່ວ່າຊາວບ້ານເພິ່ນກໍຈະຈ້າງລົດຟອດມາຂຸດມາຖົມມັນພີ່ນ້ອງ ກໍກາຍເປັນໄຮ່ນາເນາະ. ແຕ່ວ່າກໍຕ້ອງໄດ້ໃຊ້ທຶນຫຼາຍພີ່ນ້ອງເນາະ ໃຊ້ທຶນໃຊ້ງົບຫຼາຍຂະໜາດເລີຍ ໃນການເຮັດນາຢູ່ທາງເຂດພູດອຍເຮົາ. ໂອ້ ບັນຍາກາດດີຂະໜາດເລີຍພີ່ນ້ອງເນາະ. ພູທາງໜ້ານີ້ຈະເປັນພູຫີນບູນນະ ສູງຊັນພີ່ນ້ອງ ບໍ່ຕ່ຳກວ່າ 500 ແມັດພຸ້ນແຫຼະນີ້. ໂອ້ ແນມໄປຈົນສຸດສາຍຕາເບື້ອງນັ້ນກໍເປັນສາຍພູ ສາຍພູຫຼວງຄືກັນ ໂຕນີ້ຕິດຈອດກັບປະເທດຫວຽດນາມພີ່ນ້ອງເນາະ. ແນມເຂົ້າໄປນີ້ກໍເປັນສາຍພູຫຼວງທີ່ວ່າຂັ້ນລະຫວ່າງຊາຍແດນວິລະບູລີກັບອັນເຊໂປນ ແຂວງສະຫວັນນະເຂດເນາະ. ຂ້າມໆໄປພຸ້ນກໍຊິເປັນບໍ່ຄຳພີ່ນ້ອງເນາະ ບໍ່ຄຳເມືອງວິລະບູລີນັ້ນເອງ. ເສັ້ນທາງເຂົ້າໄປກໍຊິປະມານນີ້ເດີພີ່ນ້ອງເນາະ ເສັ້ນທາງເຂົ້າໄປກໍຊິປະມານນີ້. ເປັນເສັ້ນທາງທີ່ວ່າ ໂອ້ ຖ້າຖືກຊ່ວງຝົນນີ້ເຂົ້າມາລຳບາກແນ່ນອນເນາະ. ອັນນີ້ຖືກຊ່ວງລະດູແລ້ງແດ່ພີ່ນ້ອງເນາະ ຖືວ່າພໍໄປພໍມາຢູ່. ຖ້າຊ່ວງຝົນນີ້ບໍ່ແນະນຳແຫຼະ ຊິເຂົ້າມາບ້ານນີ້ ນ້ຳກໍຈະຖ້ວມທາງເຂົ້າແດ່ພີ່ນ້ອງ ຕາມຫ້ວຍຕາມຄອງຕ່າງໆ ນ້ຳຂຶ້ນສູງເນາະ ຕ້ອງໃຊ້ລົດໄຖເທົ່ານັ້ນແຫຼະ ທີ່ວ່າຈະເດີນທາງເຂົ້າມາ. ໂອ້ ຕາມສອງຂ້າງທາງນີ້ກໍຊາວບ້ານເຂົາເຈົ້າກໍປູກມັນສຳປະຫຼັງພີ່ນ້ອງເນາະ, ປູກມັນສຳປະຫຼັງຕ່າງໆ, ປູກຢາງບົງ, ປູກໄມ້ວິກພີ່ນ້ອງ. ໂອ້ ນ້ຳອັນນີ້ຢູ່ສູງຂະໜາດເລີຍ. ເປັນແມ່ນ້ຳສາຍຫຼັກຂອງເຂົາ ທີ່ວ່າຊາວບ້ານເຂົາເຈົ້າໃຊ້ນ້ຳຢູ່ນີ້ພີ່ນ້ອງເນາະ. ຖືວ່າເປັນຫວ່າງທີ່ວ່າທັງອາບທັງໃຊ້ຢູ່ນີ້. ໂອ້ ງາມອີ່ຫຼີພີ່ນ້ອງເອີຍເນາະ. ພຸ້ນ ນ້ຳນີ້ຈະໄຫຼໄປໃສ່ບ້ານກາດໍພີ່ນ້ອງ, ນ້ຳຕົວນີ້ຫັ້ນເນາະ ຈະໄຫຼໄປໃສ່ບ້ານກາດໍນັ້ນເອງ. ເວລາເຮົາຂີ່ລົດເຮົາຕ້ອງອ້ອມພຸ້ນເດ້ ຂີ່ອ້ອມໄປພຸ້ນ. ບ້ານທ່າຜິງນີ້ຈະມີປະມານຢູ່ສອງຄຸ້ມ, ຄຸ້ມທີ່ບ່າວໂນນມານີ້ເປັນຄຸ້ມທຳອິດພີ່ນ້ອງ. ຊາວບ້ານເຂົາຈະຢູ່ຕາມລຽບພູເຂົາໄປແບບຊີ້ພີ່ນ້ອງ. ນີ້ຈະເປັນພູຫີນບູນ. ໂອ້ ບັນຍາກາດຄັກຂະໜາດເລີຍ. ຍອມຮັບວ່າທາງເຂດນີ້ນີ້ບັນຍາກາດດີພີ່ນ້ອງເອີຍເນາະ. ອາກາດນີ້ຢາກໜາວຕະຫຼອດປີພຸ້ນແຫຼະເນາະ. ຝົນກໍຄືກັນພີ່ນ້ອງ ເພາະວ່າຢູ່ທາງເຂດນີ້ຕິດກັບຊາຍແດນລາວຫວຽດນາມເນາະ, ເຮັດໃຫ້ບັນຍາກາດຈະໄດ້ຮັບປະມານສອງລະດູ. ອ້າວ ຊາວບ້ານເຂົາກະ ບາງຄົນເຂົາກະໄປຫາຢູ່ຫາກິນພີ່ນ້ອງເນາະ, ບາງຄົນເຂົາກະຢູ່ເຮືອນຢູ່ຊານ. ແຕ່ວ່າມາໃນຊ່ວງນີ້ນີ້ ສ່ວນຫຼາຍຊາວບ້ານເຂົາຈະໄປຮັບຈ້າງ, ໄປຮັບຈ້າງຂີດຢາງບົງ, ໄປຮັບຈ້າງຂີດຢາງພີ່ນ້ອງເນາະ. ຕອນນີ້ບ່າວໂນດກັບອ້າຍຊິຫອມກໍພາກັນມາຮອດບ້ານທ່າຜິງເປັນທີ່ຮຽບຮ້ອຍພີ່ນ້ອງ. ບ້ານທ່າຜິງນີ້ມີປະມານສອງຄຸ້ມເນາະ, ຄຸ້ມທີ່ບ່າວໂນດຢູ່ຈະເປັນຄຸ້ມເໜືອພີ່ນ້ອງ, ແຕ່ວ່າຄຸ້ມໃນຈະເປັນຄຸ້ມໃຕ້. ໝູ່ບ້ານທ່າຜິງນີ້ເປັນໝູ່ບ້ານທີ່ວ່າຢູ່ລຽບຕາມຕີນພູພີ່ນ້ອງເນາະ, ລຽບຕາມຕີນພູຫີນບູນ ຢູ່ໃນເຂດຈຸດຊຸມຜາບັງພີ່ນ້ອງ. ເປັນໝູ່ບ້ານຊົນເຜົ່າບຣູ ເປັນຊົນເຜົ່າດັ້ງເດີມເນາະ ທາງເຂດນີ້ນີ້. ພຸ້ນ ປາດໂທ້ ພີ່ນ້ອງເນາະ. ເຮືອນເຂົາເຈົ້ານີ້ເລາະລຽບຕາມຕີນພູມາເລີຍ ເປັນເຮືອນໄມ້ເດ້ພີ່ນ້ອງ. ແຕ່ກ່ອນນີ້ເຮືອນທາງເຂດນີ້ນີ້ມຸງໄປຕອງຄໍເນາະ ຜາກະແຕະພີ່ນ້ອງ. ແຕ່ວ່າມາໃນປັດຈຸບັນນີ້ເຮືອນເຂົາເຈົ້າກໍປັບປ່ຽນໄປຕາມການເວລາເນາະ, ເປັນເຮືອນໄມ້ຫຼັງນ້ອຍໆ ທີ່ວ່າຊາວບ້ານເຂົາເຈົ້າຢູ່ໃນເຂດນີ້ເລີຍ. ຢູ່ທາງເຂດນີ້ສ່ວນຫຼາຍເພິ່ນຈະປູກໄມ້ດູ່ລາຍພີ່ນ້ອງເນາະ. ນີ້ຄືໄມ້ດູ່ລາຍ. ເມື່ອກ່ອນນີ້ຄົນຫວຽດນາມເຂົາເຈົ້າຮັບຊື້ ຊາວບ້ານເຂົາເລີຍປູກ, ແຕ່ວ່າມາໃນປັດຈຸບັນນີ້ເຂົາບໍ່ຊື້ກັນແລ້ວພີ່ນ້ອງເນາະ, ເຂົາບໍ່ຮັບຊື້ກັນແລ້ວ ແລະໄມ້ທີ່ເຂົາເຈົ້າປູກມັນກໍບໍ່ໄດ້ມາດຕະຖານຕາມພໍ່ຄ້າຫວຽດນາມຢາກໄດ້ພີ່ນ້ອງ, ກໍເລີຍວ່າເຂົາເຈົ້າເຊົາປູກໄປ ເຊົາຊື້ໄປ ກໍປະເປັນຮົ່ມຢູ່ເຮືອນຢູ່ຊານແບບຊີ້ພີ່ນ້ອງເນາະ. ມາຊ່ວງນີ້ເຂົາເຈົ້າປ່ອຍງົວປ່ອຍຄວາຍອອກໄປໝົດແລ້ວພີ່ນ້ອງ, ບໍ່ມີແຫຼະງົວຄວາຍເນາະ, ກໍເລີຍວ່າເຮັດໃຫ້ບໍ່ເຫັນບັນຍາກາດຍາມເຊົ້ານຳກັນເນາະ. ບັນຍາກາດຍາມເຊົ້ານີ້ເຂົາຈະປ່ອຍງົວປ່ອຍຄວາຍໄປລ້ຽງເນາະ. ບັນຊວນ ສະບາຍດີ ສະບາຍດີ ສະບາຍດີ. ອາຈໍ ອາຈໍ ສະແງດເນາະ ສະແງດບໍ່? ໂອ້ ເປັນຫຍັງອັນນີ້ ເປັນພີເລີ? ໂອ້ ຢູ່ເອົານ້ອງ ແມ່ບໍ່ຢູ່ເນາະ. ຢູ່ສາມຄົນນີ້ບໍ່? ສາມສີ່ຄົນນີ້ບໍ່? ໂອ້ ອັນນີ້ຈະເປັນເຮືອນຄົວແດ່ ຈະເປັນຮ້ານຂາຍເຄື່ອງແດ່ພີ່ນ້ອງເອີຍເນາະ. ນີ້ຄືຮ້ານຂາຍເຄື່ອງເພິ່ນເດ້ເນາະ, ຈະເປັນຮ້ານຂາຍເຄື່ອງເພິ່ນ. ໂອ້ ມີສິນຄ້າໄທ ສິນຄ້າລາວ ສິນຄ້າຫວຽດນາມຢູ່ນີ້. ເປັນຮ້ານຂາຍເຄື່ອງນ້ອຍໆ ແລ້ວກະເປັນເຮືອນຄົວໄປພ້ອມ, ວາງແຕ່ງຢູ່ຄົວກິນກໍຢູ່ນີ້ ຢູ່ນີ້ເລີຍ. ຜູ້ເປັນເອື້ອຍກົກນີ້ເອົານ້ອງ, ພໍ່ແມ່ນີ້ໄປໄຮ່ໄປສວນແລ້ວເນາະ. ຢູ່ທາງເຂດນີ້ໝາເຂົາເຈົ້ານີ້ເຫົ່າເກັ່ງເດີພີ່ນ້ອງ, ບໍ່ຄືທາງບ້ານເຮົາເດ້ເນາະ, ເຫົ່າເກັ່ງ. ເຂົາເອົາໄປໄຮ່ໄປສວນນີ້ກໍໄປລ່າພ້ອມເນາະ. ອາຈໍ ອາຈໍ ໄລ່ອາຈໍໃຫ້. ອ້າວ ເປັນເຮືອນຕູບນ້ອຍໆຈັ່ງຊີ້ເນາະ, ຂາຍເຄື່ອງໄປພ້ອມ ແລ້ວກໍເປັນວາງແຕ່ງຢູ່ຄົວກິນພ້ອມ. ພໍ່ແມ່ນີ້ບໍ່ຢູ່ແລ້ວເນາະ, ພາກັນໄປເຮັດໄຮ່ເຮັດສວນແລ້ວ. ແຕ່ລູກນີ້ຢູ່ເຝົ້າເຮືອນເນາະ. ນີ້ຄືນ້ຳສ້າງເດີພີ່ນ້ອງ ເປັນອ່າງນ້ຳເນາະ ທີ່ວ່າເຂົາເຈົ້າໃຊ້ ຊາວບ້ານເຂົາເຈົ້າບໍ່ໄດ້ໃຊ້ນ້ຳຫ້ວຍ ເຂົາກໍໃຊ້ນ້ຳສ້າງນີ້. ບາງຄອບຄົວບໍ່ມີ ເຂົາກໍໄປໃຊ້ນ້ຳຫ້ວຍຫັ້ນພີ່ນ້ອງ ຫ້ວຍສາລີທີ່ວ່າເຮົາຂ້າມມາຫັ້ນເນາະ ຫ້ວຍຕົວນັ້ນແຫຼະ. ໂອ້ ເຮືອນຊານຢູ່ທາງເຂດນີ້ນີ້ເປັນເຮືອນຫຼັງນ້ອຍໆເນາະ ຫຼັງບໍ່ໃຫຍ່ ຫຼັງນ້ອຍໆ. ລົດຈັກ ນີ້ເປັນລົດຈັກປະເທດຫວຽດນາມ ທີ່ວ່າເຂົາເຈົ້າໃຊ້ທາງເຂດນີ້. ມາປີນີ້ເພິ່ນໄດ້ລົດໄຖແລ້ວພີ່ນ້ອງເນາະ. ອັນນີ້ຄືລົດໄຖຄູເດັນໂຊ ຄູເດັນໂບ ໂອ້ ຄູເດັນໂບພີ່ນ້ອງເນາະ. ຈັກນີ້ເປັນຈັກຄູເດັນໂບ ເປັນຂອງປະເທດໄທເດ້ພີ່ນ້ອງ. ນີ້ເຫັນບໍ່? ໝໍໂນດກໍບໍ່ເຄີຍເຫັນຈັກເທື່ອລຸ້ນນີ້ ເຄີຍເຫັນແຕ່ຄູໂບຕ້າເນາະ ທີ່ວ່າເຂົາເຈົ້າໃຊ້ກັນ ແຕ່ວ່າລຸ້ນນີ້ບໍ່ເຄີຍເຫັນ. ແຕ່ວ່າເຮືອນລົດນີ້ຈະເປັນຂອງຄູໂບຕ້າພີ່ນ້ອງເນາະ ເຮືອນເກຍລົດນີ້ເປັນຂອງຄູໂບຕ້າ ແຕ່ຈັກນີ້ບໍ່ແມ່ນ. ໂກເດັນໂບພີ່ນ້ອງ ຈັກຂອງຍີ່ຫໍ້ຫຍັງ ຂອງໄທເນາະ. ຖ້າວ່າລົດຈັກນີ້ໃຊ້ໃນຊ່ວງລະດູແລ້ງນີ້ໄດ້ພີ່ນ້ອງ ຖ້າຖືກຊ່ວງຝົນນີ້ອອກຈາກບ້ານບໍ່ໄດ້ເດ້ ນ້ຳມັນຈະຂຶ້ນຊ່ວງນັ້ນເນາະ ອອກຈາກບ້ານບໍ່ໄດ້ ຕ້ອງໃຊ້ລົດຈັກ ຕ້ອງໃຊ້ລົດໄຖພີ່ນ້ອງໃນການເດີນທາງເນາະ. ຕາມບໍລິເວນເຮືອນຊານຢູ່ນີ້ ເພິ່ນກະລ້ຽງງົວໄປພ້ອມພີ່ນ້ອງ ປູກຜັກໄປພ້ອມເນາະ. ຜັກທີ່ວ່າເພິ່ນປູກນີ້ເປັນຜັກທີ່ວ່າປອດສານພິດນະ ເປັນຜັກປອດສານພິດແບບຊີ້ ຄືເພິ່ນເອົາຂີ້ງົວຂີ້ຄວາຍ ແລະ ຂອງສັດລ້ຽງເພິ່ນນີ້ມາໃສ່ເອົາ. ນີ້ເປັນຜັກປອດສານພິດພີ່ນ້ອງເອີຍເນາະ ຖືວ່າກິນແລ້ວບໍ່ມີບັນຫາສຸຂະພາບ. ຕົວນີ້ເປັນຜັກໃນຊົນນະບົດເຮົາປູກເອງກິນເອງພີ່ນ້ອງເນາະ ໃນຊ່ວງລະດູແລ້ງ ຊ່ວງລະດູໜາວ. ນີ້ຄືຄອກງົວເພິ່ນ ຄອກບັກໃຫຍ່ໄດ໋ ງົວຂອງເພິ່ນນີ້ຫຼາຍໂຕເຕີບພີ່ນ້ອງ ໄດ້ຢູ່ປະມານ 20 ຫາ 30 ໂຕເນາະ. ຢູ່ຂ້າງເຂດນີ້ນີ້ ເຂົາເຈົ້າຈະລ້ຽງງົວຂາຍເນາະ ລ້ຽງແບ້ຂາຍ ລ້ຽງໝູຂາຍ ນອກຈາກນັ້ນກໍເອົາໄວ້ເຮັດຮີດເຮັດຄອງຕ່າງໆ ພີ່ນ້ອງເນາະ. ງົວຢູ່ທາງນີ້ນີ້ລາຄາແພງເດ້ ປະມານໂຕໜຶ່ງ 7 ຫາ 8 ພັນບາດພີ່ນ້ອງ. ຖ້າວ່າຕົກເປັນເງິນລາວນີ້ຊິຖືກຢູ່ປະມານ 4 ລ້ານກວ່າພີ່ນ້ອງ 4 ລ້ານ 5 4 ລ້ານ 6 ເກືອບ 5 ລ້ານກີບເນາະ. ເຮືອນຊານເພິ່ນຢູ່ຕາມຕີນພູ ທີ່ເຮົາຈະເຂົ້າໄປບ້ານທ່າພິງເໜືອພີ່ນ້ອງ. ໂຕນີ້ຈະເປັນຄຸ້ມທາງໃຕ້ເນາະ ງຽບ ບັນຍາກາດຊ່ວງນີ້ງຽບງັດ ເພາະວ່າຊາວບ້ານເຂົາເຈົ້າໄປໝົດແລ້ວ ເຂົາໄປຕີເຂົ້າພາດເຂົ້າໝົດແລ້ວ. ອີ່ແມ່ນີ້ຢູ່ຜູ້ດຽວເນາະ. ກະໝ້າຍບໍ່ແມ່ເຈົ້ານະ? ແມ່ກະໝ້າຍ. ເອົ້າ ຂໍຂຶ້ນໄປແດ່ເດີ. ໂດຍ ໂດຍ ໂດຍ. ໂອ້ ເພິ່ນເປັນແມ່ໝ້າຍ ເພິ່ນຢູ່ຜູ້ດຽວເພິ່ນເນາະ. ເຮັດຫຍັງອັນນີ້? ອະນວກ ເຮັດ ສານອະນວກ. ປີນີ້ໄດ້ເຂົ້າຫຼາຍຢູ່ບໍ່? ບໍ່ຫຼາຍລູກເອີຍ. ຜົວຕາຍປະແລ້ວ ເພິ່ນລະຢູ່ຜູ້ດຽວ ແຕ່ວ່າຢູ່ໃກ້ລູກໃກ້ຫຼານເນາະ. ຍາມບໍ່ມີຢູ່ມີກິນກໍລູກຫຼານເປັນຄົນຍື່ນໃຫ້. ວ່າງໆ ເພິ່ນກະສານອະນວກ. ນີ້ຄືອະນວກເພິ່ນ. ອະນວກນີ້ຄືສະຫວິງຊ້ອນປາພີ່ນ້ອງເນາະ ສະຫວິງຊ້ອນປາ. ສານຈັກມື້ແລ້ວເຈົ້າສານນີ້? ນີ້ ໂອ້ຍ ມັນຫຼາຍ 10 ມື້ 10 ມື້ເນາະ. ເຮັດວຽກນຳແລ້ວກໍສານໄປພ້ອມ. ອັນໂຕເປັນມົນໆນີ້ວາງມ້ຽນເຂົ້າເພິ່ນພີ່ນ້ອງ ນີ້ເນາະ. ທາງນີ້ເພິ່ນຈະບໍ່ໄດ້ໃສ່ເລົ້າ ເພິ່ນຈະເຮັດວາງມ້ຽນເຂົ້າເປັນແບບນີ້ ເອົາໄວ້ຢູ່ໃນເຮືອນເລີຍ. ໃກ້ ຫວ່າງຢູ່ຫວ່າງນອນກໍຢູ່ຫວ່າງນີ້ ນີ້ ຫວ່າງແຕ່ງຄົວກິນກໍຢູ່ຫວ່າງນີ້ ເຂົ້າກໍຢູ່ທາງກາງເລີຍ. ເປັນສາງມ້ຽນເຂົ້າແດ່ ເປັນຫວ່າງນອນແດ່ ເປັນເຮືອນຄົວແດ່ພີ່ນ້ອງເນາະ. ເອົາ ຂອບມົກຂອບໃຈເດີແມ່ເດີ. ອັນຫວ່າງມ້ຽນເຂົ້ານີ້ເພິ່ນຮ້ອງຫຍັງ ພາສາບຣູ? ພາສາບຣູນີ້ແມ່ນຫຍັງໂຕນີ້? ປານ ລະປານ. ລະປານ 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 ຄືຫວ່າງມ້ຽນເຂົ້າຫັ້ນແຫຼະ. ເພິ່ນເອົາໄມ້ເຫ້ຍໄມ້ພາງແຫຼະມາສານພີ່ນ້ອງ. ຂອບມົກຂອບໃຈແມ່ເອີຍ ໄປກ່ອນ ໄປກ່ອນ. ງຽບເຫງົາ ງຽບງັນພີ່ນ້ອງ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າຊາວບ້ານເຂົາເຈົ້າເຮັດກິດຈະກຳຕາມລະດູການເນາະ ການປູກຝັງຕ່າງໆນີ້ແມ່ນຕາມລະດູການທັງໝົດເລີຍເນາະ. ແຕ່ບ້ານເພິ່ນນີ້ມີສະເໜ່ ກໍຄືຢູ່ຕາມຕີນພູໄປແບບຊີ້ເນາະ. ສະບາຍດີແມ່ເອີຍ ບັນຊວນ ບັນຊວນ ຢູ່ກັບອາເຈົ້າບໍ່? ເຝົ້າຫຼານເນາະ. ອັນນີ້ເຮືອນແມ່ເພິ່ນ ເພິ່ນຢູ່ກັບຫຼານ. ເອົາຫຼານຢູ່ເຮືອນເນາະ. ໂອ້ ທາງຫຼັງນີ້ກໍເປັນສວນ. ສວນໄມ້ວິກ. ໂອ້ ສວນເຂົ້າເນາະ ເປັນສວນຢາງບົງເນາະ. ເປັນສວນຢາງບົງພີ່ນ້ອງ ທາງຫຼັງນີ້. ອັນນີ້ເຮືອນລູກ ຢູ່ເຮືອນເຂົາແຕ່ກີ້ໄປ ຜົວເຮົາໄປເປັນຜີບ້າ ອັນເຈັບເປັນໄຂ້ເຍອະ ຢູ່ນຳບ້ານຕະເພງ ອັນຢູ່ບ້ານກະດອນ. ໂອ້ ເຮົາຢູ່ບ້ານກະດອນຫັ້ນນະ ເຮືອນເຮົານ້ອຍໆ ຕັ້ງໜ້າເກ. ໂອ້ ເຮົາ ເຮົາມາຍິງບາດແຕ່ເຮືອນເຮົາເກ. ແລ້ວເຈົ້າມາຢູ່ພີ້? ແຕ່ເຮົາໄປເຝົ້າຫຼານ ເຮົາຈະຢູ່ບ້ານກະດອນ ຜົວເຮົາຢູ່ບ້ານກະດອນ. ອັນເປັນໄຂ້ ອັນໄປເຍອະໜຶ່ງ ອັນໄປເຍອະຢູ່ສະບາຍ. ຕີນເປັນໄຂ້ ງົວເຮົາຈ້ຳ ຄວາຍໜຶ່ງ ແບ້ໜຶ່ງ. ໂອ້ ຕ້ອງໄດ້ຈ້ຳເນາະ. ເຮົາຈ້ຳຜີ ຈ້ຳຜີເນາະ ທາງນີ້ເນາະ. ອັນເຍອະໜຶ່ງບ້ານຕະເພງ. ທາງນີ້ຫັ້ນຍັງຖືສາສະໜາຜີບໍ່? ບ້ານຕະເພງນະ ເຈີແມ່ເຖົ້າເຮົາຕາຍອັນນີ້. ໂອ້ ພໍ່ແມ່ເຮົາຕາຍບ້ານນີ້. ພໍ່ແມ່ເພິ່ນນະເສຍຢູ່ນີ້ ຕາຍຢູ່ນີ້ ແຕ່ວ່າເພິ່ນນະໄປຢູ່ບ້ານກະດໍກັບຜົວເພິ່ນເນາະ. ເຮົາຢູ່ບ້ານກະດໍ ບໍ່ສະດວກສະບາຍບໍ່? ຖ້າວ່າ ເງິນບໍ່ມີ ຄຳບໍ່ມີ ມາອັນໄອ້ຢູ່. ໂອ້ ແຕ່ກີ້ຈະເຮົາຢືມເຮືອນໝູ່. ແຕ່ກ່ອນນີ້ ຄັນແມ່ນວ່າເຮັດຫຍັງກະຕ້ອງໄດ້ເຮັດຕາມຮີດເນາະ. ຈ້ຳເອົາເນາະ ຈ້ຳຜີເອົາເນາະ ທາງນີ້ເນາະ. ຈ້ຳຜີ. ໂອ້ ໂອ້ ອັນບໍ່ດີ. ໂດຍ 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 ທຳມະດາ ຕາມແຕ່ຄວາມເຊື່ອຖືພີ່ນ້ອງເອີຍເນາະ. ຖ້າເປັນໄຂ້ບໍ່ໄປໂຮງຮ່ຳໂຮງໝໍ ກະຈ້ຳຜີເອົາ. ໂອ້ ບໍ່ ຢູ່ນຳປ່າ ເປັນບ້າບໍ່? ເປັນບ້າຢູ່ນຳ ຜົວບໍ່? ຜົວເຮົານີ້. ໂອ້ ຜົວເຈົ້າບໍ່ສະບາຍ ເປັນບ້າແລ້ວ. ເຮົາອະ ໂອ້ ເຮົາໄປເຝົ້າຫຼານ. ໂອ້ ໝົດນະກ່ຽວເຂົ້າ ເຮົາເມືອ. ໂອ້ ເຂົ້າເອົາຜົວ. ມາເບິ່ງຜົວ ຜົວຜູ້ດຽວອະ. ຜົວລະບໍ່ສະບາຍ ເປັນບ້າເນາະ. ປາເພິ່ນປະຜົວຫັ້ນ. ດຽວນີ້ປາຜົວສະຕິບໍ່ດີຢູ່ເຮືອນ ມາເອົາລູກເອົາຫຼານແທນ ເພາະວ່າລູກຫຼານເພິ່ນໄປເຮັດນາ ໄປອັນຮູດເຂົ້າເນາະ. ສວນເຮົາຕັ້ງແຄມຄືຫັ້ນ ທອງແຄມກັບມັນນະ ເຮົາປູກ. ໂອ້ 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 ໂດຍ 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 ສວນແຄມມາສວນເພິ່ນ. ໂອ້ ໃຄຢູ່ຍັງມີສວນແຄມ. ສວນແຄມ ເອົາໄວ້ເກັບເດືອນ 1 ເດືອນ 2 ໄວ້ຂາຍ. ຂອບມົກຂອບໃຈເດີ. ໂດຍ ໂດຍ ຂອບມົກຂອບໃຈແມ່ເອີຍ. ໂອ້ ເບິ່ງ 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 ເງິນບໍ່ມີ ໂອ້ຍ ມາຢູ່ບ້ານກະດໍເຕ. ເອົາຂະໜົມເອົາເນາະ ຈັກແກ້ວ. ເອົາຂະໜົມໃຫ້ລູກໃຫ້ຫຼານກ່ອນ. ກິນເຂົ້າໃຫ້ລູກ. ບໍ່ເປັນຫຍັງ ເຮົາຊິເຂົ້າໄປບ້ານທ່າຜິງ. ອ້າວ ຢູ່ດີມີແຮງເດີ. ຂອບໃຈເດີລູກ. ໂດຍ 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 ບໍ່ມີຫຍັງແມ່ເອີຍ ຂະໜົມ. ເອົາ ອີ່ແມ່ເອີຍ ຂະໜົມ ຈັກແກ້ວ ເອົາ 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 ໃຈ. ໂດຍ ໂດຍ ໂດຍ.